ຫຼັງລົດເລີຍເນາະ. ມາ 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 ຖອຍມາ ຖອຍມາ. ສະບາຍດີ. ໂຕນີ້ເປັນໄມ້ເອົາມາເຮັດຄັນໄດ ໂຕນີ້ນະ ເອົາມາເຮັດຄັນໄດ. ແມ່ນ ໄມ້ໜ້າ 15 ມັນເປີມໃຫຍ່ນີ້ເດ້. ໄປແນ່ ຮຽບຮ້ອຍ ນັບຮຽບຮ້ອຍແລ້ວ ຄົບແລ້ວເນາະ. ນັບຮຽບຮ້ອຍ ນັບຂຶ້ນ ລວມເບິດນີ້ພໍດີ ເພາະວ່າເຮົາຕັດໄມ້ໂຕໜຶ່ງອອກເນາະ. ແມ່ນ ໄມ້ລິ້ວເນາະ ໄມ້ນິ້ວທີ່ວ່າຕອນແລກວ່າຊິໃສ່ຝາເດ້ ແຕ່ຕັດໂຕນັ້ນອອກ. ຕັດໂຕນັ້ນອອກ ແລ້ວບັດນີ້ຍັງເຫຼືອຢູ່ 10,975,000 ກີບ. ບັດນີ້ເພິ່ນຫຼຸດໃຫ້ ຫຼຸດໃຫ້ 175,000. ເພິ່ນຂຽນໄວ້ໃນບິນນີ້ພີ່ນ້ອງ ຫຼຸດໃຫ້ເນາະ. ນີ້ເດ້ ເພິ່ນຂຽນໄວ້ນີ້. ແມ່ນແຫຼະ. ຫຼຸດໃຫ້ ຫຼຸດໃຫ້ເນາະ ຫຼຸດໃຫ້ 175,000 ຍັງເຫຼືອຢູ່ 10,800,000. ແມ່ນໆ. ພີ່ນ້ອງ ເອົາໄມ້ນຳເພິ່ນເລື້ອຍ ເພິ່ນກໍຫຼຸດໃຫ້ເນາະ. ຂອບມຸກຂອບໃຈຫຼາຍໆ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂຕນີ້ 10 ລ້ານເດ້. ນັບເບິ່ງກ່ອນກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເດລີນັບໝໍນີ້ 800,000 ເນາະ. 10,800,000 ເນາະ. ເພິ່ນຫຼຸດໃຫ້ 175,000. ເອົາຖື ເອົາຖື ເອົາ ຢາກຖືປານໃດ ແມ່ນເງິນເຮົາເອງ. ມາກັນຈັກຄົນ? ມາຈັກຄົນ? ເງິນເຖົ້າແກ່ເດ້ ບໍ່ຢາກຖື. ຈະມາຈັກຄົນ? ສາມຄົນ. ສາມຄົນ. ແມ່ນ. ນີ້ເອົາໃຫ້ເຈົ້າຊື້ນ້ຳກິນ ສູ່ກັນກິນເດີ. ຊື້ນ້ຳສູ່ກັນກິນ. ຂອບໃຈຫຼາຍໆ ຄົບເນາະ. ຄົນເດີ ຜູ້ຍົກໃຫຍ່ ແມ່ເພັດກັບເອື້ອຍຈູລີ ໃຫ້ຢູ່ດີມີແຮງ ແລ້ວກໍທາງຜູ້ໃຫຍ່ອີກທ່ານໜຶ່ງເອື້ອຍ. ທາງຜູ້ໃຫຍ່ຜູ້ໜຶ່ງ ໂດຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບແຂງແຮງຕະຫຼອດໄປ ສາທຸ. ໂດຍ ຜູ້ໃຫຍ່ອີກເທື່ອໜຶ່ງເນາະ ທາງແມ່ເພັດ ແລ້ວກໍທາງເອື້ອຍຈູລີ ແລ້ວກໍທາງຜູ້ໃຫຍ່ອີກທ່ານໜຶ່ງເນາະ. ຂໍອະນຸຍາດເວົ້າແບບນີ້ເດີພີ່ນ້ອງ ເພິ່ນບໍ່ໄດ້ປະສົງອອກນາມເນາະ. ໂດຍ ທາງຜູ້ໃຫຍ່ທີ່ບໍ່ໄດ້ປະສົງອອກນາມເນາະ ກະຂໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ເມດຕາຊ່ວຍເຫຼືອທາງເອື້ອຍນວນເນາະ ທີ່ໃຫ້ມີເຮືອນມີຊານ ພໍໄດ້ຢູ່ໄດ້ຊົນໄດ້ເຊົາກັບລູກກັບເຕົ້າ. ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ເຮັດກິດຈະການເຮັດງານອັນໃດກໍຂໍໃຫ້ຮຸ່ງເຮືອງເນາະ ລາບລື່ນໄປດ້ວຍດີເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ສາທຸເດີເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະຢູ່ໃນລະຫວ່າງລໍຖ້າທາງໄມ້ເພິ່ນມາສົ່ງ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບມາກະຢູ່ບ້ານເຮືອນຊານຂອງທາງເອື້ອຍນວນເພິ່ນຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ກຳລັງພາກັນລໍຖ້າໄມ້ມາ ພີ່ນ້ອງເອີຍ. ໂອ້ ທາງເອື້ອຍເພິ່ນກໍກຳລັງຄົວຢູ່ຄົວກິນເນາະ ຕອນແລງໆ ພີ່ນ້ອງເອີຍ. ໄປຫາງຸ້ມຫອຍນີ້ ຮະ ຊື້ເອົາ ຊື້ເອົາ. ແມ່ນບັກອ້າຍໄປງົມບໍ່? ປາໄດ້ມາແຕ່ໃສນີ້? ປາໃນໜອງ ໃນໜອງນີ້ບໍ່? ໃນໜອງ. ຊິເຮັດແນວໃດກິນອັນນີ້? ກ້ອຍລາບບໍ່? ວ່າຕາກແຫ້ງບໍ່ ແລ້ວກະບໍ່ແຊບແລ້ວ. ມັນຕ້ອງລາບກິນ. ປາຈີນເຂົາບໍ່ລາບດອກ. ໂອ້ຍ ປານີ້ຍັງລາບແຊບເອື້ອຍ. ປານີ້ລາບໄດ້ ລາບກິນກໍໄດ້. ພັກໆໆໆ ແລ້ວກໍລາບ. ເຄີຍລາບຢູ່ບໍ່? ບໍ່ ຂ້ອຍບໍ່ເຄີຍເຮັດປາ. ບໍ່ເຄີຍບໍ່? ເອີ້ນປາຫຍັງເກາະ? ປາຈີນ. ບ້ານບໍ່ແຊນເອີ້ນປາເກັດແລບ ອັນນີ້ນະ. ປາເກັດແລບ. ປາເກັດແລບ. ຊິໜຶ້ງເຂົ້າບໍ່ນີ້ນະ? ໜຶ້ງຢູ່ນີ້ເນາະ. ລົມເນາະ. ລົມ. ຊ່ວງໜາວໆ ຫວ່າງໜຶ່ງນີ້ ຫ້ວຍ ພາກັນຢູ່ກັນນອນຈັ່ງໃດແຫຼະ? ຊິບໍ່ຄົດເຂົ້າປະໂທບໍ່? ບໍ່ໄດ້ອຸ່ນບໍ່? ບໍ່ໄດ້ອຸ່ນນະ. ເອົາ ສະບາຍດີພໍ່ແມ່ພີ່ນ້ອງເພິ່ນກ່ອນເນາະ. ໂດຍ ສະບາຍດີ. ໂດຍ ໂດຍ ກຳລັງເຮັດແນວກິນເນາະ. ກຳລັງເຮັດແນວຢູ່ແນວກິນເພິ່ນກໍໄດ້ພີ່ນ້ອງເອີຍ. ເບິ່ງບັນຍາກາດຕອນແລງໆ ຖ້າເພິ່ນມາສົ່ງໄມ້. ກຳລັງເດີນທາງມາ. ຖືວ່າປ່ຽນແປງແບບກະທັນຫັນພີ່ນ້ອງເອີຍເນາະ. ອັນເຮືອນຂອງເອື້ອຍນວນເພິ່ນນີ້ກໍໄດ້ ຕອນແລກວ່າຊິໃສ່ຜ້າໄວ້ກະຕາດ. ດີໃຈຢູ່ບໍ່ປ່ຽນກະ? ຮະ? ດີໃຈ. ເປັນຈັ່ງໃດທາງຊາວບ້ານຊາວເມືອງ ໝູ່ຄູ່ເພິ່ນມາຫຼິ້ນນຳ ເພິ່ນມີຄົນມາຫຼິ້ນນຳຢູ່ບໍ່? ມີຄົນມາຫຼິ້ນມາຖາມຢູ່ບໍ່? ມີ. ເພິ່ນວ່າຈັ່ງໃດແດ່ລະ? ເຂົາວ່າບໍ່ແພ້ເຈົ້າໄດ້ເຮືອນເນາະ ເຂົາສຳພາດຫຼາຍຄົນ ບໍ່ແພ້ເຈົ້າຜູ້ດຽວລາວ. ຈັກແລະບຸນໃຜບຸນມັນເນາະ. ຮະ ມາແລ້ວຫັ້ນ ມາແລ້ວ. ເວົ້າບໍ່ທັນໄດ້ສຸດຢູ່ພີ່ນ້ອງເອີຍ. ເອົາໄວ້ວ່າເບິດໃນບ້ານນີ້ ເພິ່ນເຫັນມາສຳພາດຕັ້ງຫຼາຍຄອບຄົວແຫຼະ ແຕ່ວ່າ ສີ່ ຫ້າ ແຕ່ວ່າເຫັນເຈົ້າໄດ້ຜູ້ດຽວ. ໂດຍ. ອັນນີ້ມັນກໍຂຶ້ນຢູ່ກັບບຸນວາສະໜາຂອງຄົນຜູ້ນັ້ນເນາະ. ໂດຍ. ພີ່ນ້ອງເອີຍ ຄືເຈົ້າມີໂອກາດແລ້ວກໍພະຍາຍາມຮັກສາໄວ້ພີ່ນ້ອງເອີຍເນາະ ຄວາມດີຄວາມງາມ. ພີ່ນ້ອງເອີຍ ເພິ່ນມາແລ້ວເດີບາດນີ້ເນາະ. ໄມ້ມາແລ້ວ. ເອົາເອີຍ. ໂທ້ ພີ່ນ້ອງເອີຍ ໄມ້ມາແລ້ວເດີບາດນີ້ພີ່ນ້ອງເອີຍ. ເຕັມຫຼັງລົດເລີຍເນາະ. ມາ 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 ຖອຍມາ ຖອຍມາ. ໂອ້ ພີ່ນ້ອງເອີຍ ພໍ ໂອເຄ. ອໍ ມາຊຸດໃຫຍ່ເລີຍເນາະ. ລົ້ນຫຼາມຕິ. ໂດຍ ໂດຍ ສະບາຍດີເດີ. ເອົາໄວ້ນີ້ກໍໄດ້ ມັນຈັ່ງນັ້ນແດ່. ໄວ້ ໂດຍ ບໍ່ໃກ້. ໂຕ ເປັນໄມ້ແປ້ນພີ່ນ້ອງເອີຍ. ໃສ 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 ຂ້ອຍຊິຢືນຕັນລົດຂ້ອຍໄວ້ກ່ອນ ວາງລົດໄວ້ກ່ອນ. ຮະ ໂອ້ຍ ໂອເຄ ໂອເຄ ພໍແລ້ວ ພໍແລ້ວ. ໂດຍ. ຫຼັງຈາກຫຼາຍຖ້ຽວໄດ້ມື້ນີ້ເນາະ ສອງຖ້ຽວ ສອງຖ້ຽວ. ໄປສົ່ງທາງໃດແດ່ ສອງຖ້ຽວ? ສົ່ງໃນບ້ານນີ້ແຫຼະ. ສະບາຍດີເດີ ສະບາຍດີເດີ ບໍ່ຈິດ. ລົດ 360 ອົງສາ. ສະບາຍດີ. ໂຕນີ້ເປັນໄມ້ເອົາມາເຮັດຄັນໄດ ໂຕນີ້ນະ ເອົາມາເຮັດຄັນໄດ. ແມ່ນ ໄມ້ໜ້າ 15 ມັນເປີມໃຫຍ່ນີ້ເດ້ ເປແນ່ເນາະ. ມັນເປມແນ່ ມັນເປມ. ໂຕນີ້ໄມ້ແປ້ນປູພື້ນ ໂຕນີ້ ຈັກແມັດເກາະ 4 ແມັດບໍ່? ບໍ່ຕິ ແມ່ນບໍ່? ບໍ່ຮູ້ຄືກັນ ແປ້ນປູ 5 4 4 ນີ້ແຫຼະ. ເພາະ 5 ແມັດນີ້ບໍ່ມີ 5 ແມັດ ບໍ່ມີ 4 ແປ້ນປູ ໄດ້ຕໍ່ເອົາແລ້ວເນາະ 4 ແມັດ ມັນກໍໄດ້ຕໍ່ ກໍຕໍ່ຢູ່ແລ້ວ. ມີ 5 ແມັດເນາະ. ເພາະເພິ່ນຂຽນໄວ້ 48 ແຜ່ນເນາະ. ແມ່ນ. ແປ້ນປູ ແປ້ນຜາຫ້າແຜ່ນ ແປ້ນຜາໂຕນີ້ນີ້ ເພິ່ນຈະມາເຮັດໄມ້ແປ້ນລົມ ໄມ້ແປ້ນລົມນີ້ເດ້ ເປັນແປ້ນລົມນຳບໍ່? ເພິ່ນເອີ້ນໄມ້ຮອງຊາຍ ບ້ານເຮົາເອີ້ນນະ ແປ້ນລົມນຳບໍ່? ເພາະວ່າເຮົາບໍ່ໄດ້ເອົາໄມ້ເຊີລາເດ້ ເອົາໄມ້ແປ້ນໂຕນີ້ເລີຍ ແປ້ນລົມເອົາເລີຍ. ແປ້ນລົມງາມ. ເຮົາມັນກໍໄດ້ໃສ່ເນາະ ມັນຕ້ອງໄດ້ໃສ່ຢູ່ແລ້ວວ່າຈິດ. ທາສີເອົາເນາະ ທາສີງາມຢູ່. ທາສີ ກະບໍ່ທາກໍໄດ້ເນາະ. ແຕ່ປົກໃຫ້ນັ້ນ ປ່ຽນນະ. ງາມແລ້ວ. ທ່ຽວທີໜຶ່ງນະ ໄປສົ່ງໃຫ້ໃຜກ່ອນ ວ່າກີ້ນີ້? ໄປສົ່ງໃຫ້ໃຜເມື່ອກີ້? ຖາມນີ້ ຂ້ອຍຫາກະມາ. ບ່າວ ແມ່ນໆ. ບ່າວລາວບໍ່? ແມ່ນ. ເຮືອນນ້ອງແດງນີ້ແຫຼະ. ນີ້ແຫຼະ ເຮືອນນ້ອງແດງ ເອື້ອຍຂອງນ້ອງລອຍ. ມາເບິ່ງໄມ້ນຳກ່ອນພີ່ນ້ອງເອີຍ. ຕົວເປັນໄມ້ຍາງຢູ່. ໄມ້ງາມເນາະ ໄມ້ຍາງ. ແຜ່ນໜຶ່ງ 120,000 ພີ່ນ້ອງເອີຍ. ເພາະວ່າແຜ່ນປູມັນຈະໜາກວ່າເດ້ ມັນຈະໜາກວ່າແຜ່ນຜາ. ແຜ່ນຜານີ້ ແຜ່ນຜາຈະບາງກວ່າ. ແຜ່ນຜານີ້ 110,000 ເນາະ ມັນຈະບາງກວ່າຢູ່. ບາງກວ່າ ຕ່າງກັນ ແຜ່ນປູກັບແຜ່ນຜາ. ຕົວນີ້ ຕົວນີ້ມັນໜາ. ແມ່ນໆ ແຜ່ນປູຄືໜາກວ່າ. ມີແຕ່ໄມ້ຍາງທັງນັ້ນເລີຍເນາະ. ໜາ 20 ບໍ່? ຄືໜາເທົ່າໃດນີ້? ໜາ 20. ໜາ 20 ເນາະ. ໜາ 20 ເບິດ. ໜາ 20. ໂອ້ຍ ນອນຫຼັບຢູ່ບໍ່ເນາະ ເອີຍ ນອນມື້ແລງນີ້. 48 ແຜ່ນ. ນັບມາຄົບແລ້ວແມ່ນບໍ່? ແປ້ນນີ້ ຮຽບຮ້ອຍແລ້ວ. 48 ແລ້ວ. 48 ແມ່ນ. ຕົວນັ້ນຫ້າ ຕົວນັ້ນຫ້າແຜ່ນແມ່ນແລ້ວ. ໄມ້ 5 ຄູນ 15 3 ເຫຼັກຕະປູ ພໍ່ແສນໃຫ້ເພິ່ນນັ້ນວ່າ ເອົາມາໃຫ້ເລີຍພີ່ນ້ອງເອີຍເນາະ ຢ່າວ່າເພິ່ນ ມື້ອື່ນເພິ່ນຢາກ ຕະປູເປັນແກັດນີ້ ເພາະວ່າສັ່ງເອົາເຫຼັກຕະປູນີ້ ສັ່ງມານຳເພິ່ນກ່ອນ ອັນຮ້ານທີ່ວ່າເຮົາເອົາບລັອກນຳເພິ່ນນັ້ນແຫຼະ ຕົວນີ້ພີ່ນ້ອງເອີຍເນາະ. ມາໃຫ້ເພິ່ນກ່ອນ ແຕ່ວ່າເພິ່ນທາງຊ່າງເພິ່ນຢາກເຮັດຊີ້ນະ. ຄົນລາວແປວ່າໄທເນາະ ພາສາລາວນະຄັບ ພາສາລາວນະຄັບ. ກ້ອງໃຜນຳມາຈິດ. ເອົາຕົວນີ້ຕົວຫ້າແຜ່ນນັ້ນນີ້ເນາະ. ແມ່ນ. ເປັນພາສາລາວບໍ່ຄັບນີ້? ງາມໆ ພີ່ນ້ອງເອີຍ ແປ້ນປູກະເປັນໄມ້ຍາງໂລດ ແບບໄມ້ທີ່ວ່າມອດບໍ່ກິນໂລດນະ. ໂອ້ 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 ສຸດກ້ອງເພິ່ນລົ້ມເດ້. ເປັນຫຍັງຄືບໍ່ອາບ? ເປັນຫຍັງນະ? ເວົ້າລາວນີ້ບໍ່ຊັດເຈນ. ເວົ້າໄທໄດ້ເນາະ. ຄົນລາວແຕ່ເວົ້າໄທເນາະ. ຄົນລາວເທິງ ຄົນລາວແຕ່ຜູ້ໄທ. ຄົນລາວເທິງທີ່ວ່າເວົ້າລາວໄດ້ ບໍ່ຊັດເຈນ ເລີຍເວົ້າໄທ. ລາວ ລາວ ໄທ. ເຈົ້າເປັນຄົນຢູ່ໃສ? ຄົນລາວນະຄັບ. ຄົນລາວອີ່ຫຼີແມ່ນບໍ່ນີ້? ລາວເມົາເດ້ຄັບ. ບອກແລ້ວ ລາວເມົາເດ້. ລູກລາວໄປໄທເດ້ ລາວກໍເລີຍເວົ້າໄທ. ເຫັນບໍ່ຄັບ? ລູກລາວໄປໄທຫຼາຍ. ອ້າຍເອີຍ ຢູ່ອັນນີ້ເນາະ. ຕະປູ ຕະປູຫົກ ພີ່ນ້ອງເອີຍ. ຕົວນີ້ຍັງບໍ່ໄດ້ຈ່າຍເງິນເພິ່ນດອກ ຕົວນີ້ ຍັງຂາດ ຍັງບລັອກກັບປູນ ເອົາມາກ່ອນ ໃຫ້ເພິ່ນເອົາມາໃຫ້ກ່ອນ. ເອົາເມຍພີ່ ໂອ້ ໜາຄັກອີ່ເນາະ ຄັບເນາະ. ຢູ່ດົນແລ້ວສະແດງວ່າ ໄດ້ເບິດເລີຍ. ຄັກ ໄມ້ຍາງຢ່າງດີເລີຍ. ຈັບ ນັ່ງນີ້ຕີນເລີຍ. ອາກາດໜາວຊ່ຳເນາະ. ໂອ້ ເຈັບເລີຍ ເຈັບແບບ ໂອ້ ແສບວີໆ ເຂົາແລ້ວແຫຼະ. ນ້ອງຖ່າຍຄລິບ. ແປ້ນລົງກ່ອນ ຈຶ່ງມາລວມ. ໂອເຄ ໂອເຄ ດຽວເບິ່ງວຽກກ່ອນຊັ້ນ. ດຽວຊິເບິ່ງວຽກກ່ອນ. ລາວເມົາເລີຍເດີ ເດີ ເວົ້ານຳລາວເດີ ລາວເມົາເລີຍເດີ. ມັນຈະກົມເລີຍເນາະ. ແດງເພິ່ນໄລ່ກົມແລ້ວເດ້ມື້ນີ້. ໂອເຄຄັບ ໂອເຄ. ເວົ້າວັນນີ້ເພິ່ນໄລ່ກົມແລ້ວ. ໂອເຄ. ເມືອບ້ານ. ຢູ່ດົນແລ້ວເນາະ. ເບິ່ງເຂົາເຈົ້າຍໍໄມ້ກ່ອນເບິ່ງ. ໄປກ່ອນ ໄປ ກ່ອນ ຢ່າໄປ ຢ່າໄປ ລາວກໍຢາກເວົ້ານຳ ລາວມາເທື່ອໜຶ່ງນີ້ແຫຼະ ມາເຖິງພະໄລ ພະໄລ ໂອເຄ ໂອເຄ. ຍ່າງໜີມັນແຮ່ງຕາມເລີຍຕິ. ໄປຊິໄດ້ໄປວຽກໄປຢູ່ບ້ານນີ້ຄັບ. ເວົ້າພາສາລາວນະຄັບ. ແມ່ນບໍ່ຄັບ? ເວົ້າພາສາລາວ ແຕ່ວ່າຄັບໄດ້ນີ້. ໂອເຄຄັບ ໂອເຄຄັບ. ແລ້ວຍັງເຂົ້າກ້ອງ ເຈົ້າວ່າຈັດຊິຢູ່ນະຄັບ. ບໍ່ໄດ້ໄປເຮັດວຽກບ້ານ. ໂອ້ ສອຂະໜາດເລີຍ. ຄັບຜົມ. ສອຂະໜາດ. ໂອ້ຍ ຕາມຂະໜາດເລີຍ. ຂໍຕັງນະຄັບ. ກໍຕາມອີກ. ບໍ່ແລ້ວດອກ ເບິ່ງຄັກເຈົ້າ ເຈົ້າບໍ່ໄດ້ຖ່າຍດອກ ກໍໄດ້ຕື້ປານນີ້ແລ້ວ. ໂອ້ຍ ຖ່າຍແລ້ວຊະ ຖ່າຍແລ້ວ ແລ້ວກໍມາຖ່າຍນີ້ ແລ້ວລາວມາຮອບແລກກໍຖ່າຍແລ້ວເນາະ. ມາຕອນເຮັດວຽກນີ້ລາວກິນເຂົ້າລາວ ລາວກໍມາເຖິງຈັງຫວະພໍດີເລີຍ. ຕອນທີ່ເຮົານັ່ງຊື່ໆກໍບໍ່ມີຫຍັງເລີຍ. ລາວກໍຖ້າຢູ່ ລໍຈັງຫວະສຽບຢູ່. ໄມ້ 48 57 51 ໂຕ. ກ້ອງເຂົານະມາຈິດ ເມົາ ເມົານະຄັບ. ເອົາໄປ ເອົາໄປ ການນະຄັບ ໃຫ້ມັນເຂົ້າຈັດການ ທີ່ມາຊ່ວຍທຸກຢ່າງນະຄັບ. ເຈົ້າມາຊ່ວຍຫຼືມາກວນ? ເອົາ ພໍ່ຕູ້ ເພິ່ນຊິຍໍໄມ້ຢູ່. ດີກ່ອນ ດີກ່ອນ ຄັບ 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 ດີກ່ອນຄັບ. ດຽວມາຄັບກັບຂ້ອຍບໍ່ບາດນີ້? ນະຄັບ. ຮະ? ຢູ່ບ້ານໃດຄັບ? ຂ້ອຍບອກເຈົ້າໄປເທື່ອໜຶ່ງນີ້ເດ້. ຢູ່ເຊໂນບໍ່? ຢູ່ ຮະ? ອຳນາດຈະເລີນບໍ່? ຄັບຜົມ ຄັບຜົມ. ຂ້ອຍຢູ່ເມືອງລາວພີ້ ຂ້ອຍຢູ່ລາວພີ້ ຂ້ອຍຢູ່ອຳນາດຈະເລີນ. ຄັບ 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 ຄັບ. ລາວຄືກັນນະຄັບ. ລາວຄືກັນນີ້ແຫຼະ ຂ້ອຍກໍລາວຄືກັນ. ເພື່ອຄຸນ ຂອບຄຸນຄົນລາວນະຄັບ. ຄັບ. ຊົນເຜົ່າຜູ້ໄທນະຄັບ. ຫຼາຍຈ້ອຍ ອັນນີ້ ມື້ນີ້ເຮົາ ມັນຈະຂວດແລ້ວຫວາ? ຜົມຂໍນີ້ນະ 20 ຫຼຽນບາດນະຄັບ. ໂອ້ຍ ບໍ່ມີເດີ ບໍ່ມີ ບໍ່ມີ 20 ຫຼຽນບາດນະ. ຫຼຽນບໍ່ມີ. 5,000 ກີບ 10,000 ກີບ. ໃຫ້ເດ້ ໃຫ້ແລ້ວ ໃຫ້ເດ້ 5,000 ກີບ. ໂອ້ຍ ເນາະ ເອົາອີກ ພໍແລ້ວນະກະ. ພໍດີລືມທາງເຂົ້າບ້ານເລີຍ. ພໍດີລືມທາງເຂົ້າບ້ານເລີຍນະ. ດີແລ້ວ ໄດ້ດີກວ່າຜູ້ນີ້ແລ້ວ ໄດ້ຄູ່ໜຶ່ງນີ້ໄດ້ ມາອີກຮອບ. ເຈົ້າສີຫະນຸ ຄົນໄຊນະ ຄົນແຂວງນະຄອນຫຼວງໂຄລາດ ຂອງເມືອງລາວ ເປັນຜູ້ຕີເສິກຝຣັ່ງອາເມລິກາແຕກທະລັງທະລາຍນັ້ນ. ຮູ້ຢູ່ບໍ່ວ່າຈິດ? ໄປເວົ້າໄປນຳບໍ່ເປັນແບບນີ້ນະ. ຊິວ່າຫັ້ນແຫຼ້ວ ເຮັດຈັ່ງໃດລະ ເມືອອາບນ້ຳໄປບາດນີ້ ເມືອອາບນ້ຳ. ເຈົ້າສີຫະນຸ ພໍ່ຂອງພຸດມະຫາວົງລາວຄຳ ລູກລາວສີທົນມະໂນລາແກ້ວກົມມະນຳຢູ່ເມືອງພະນົມເປັນ. ນີ້ແຫຼະບາດນີ້ ກຳຊາກະທ້າວສີທົນກົມ ມະນຳ ເວົ້າພື້ນໃຫ້ຟັງແລ້ວບາດນີ້ເນາະ. ໃຫ້ລາວກິນອີກເອີຍ ໃຫ້ລາວເມົາອີກ ຊະນະເຈົ້າສີຫະນຸບໍ່ໄດ້. ລູກຂອງເຈົ້າສີຫະນຸ ເອົາພະມໍລະກົດຢູ່ປະເທດໄທນັ້ນ ສະແດງໃຫ້ເຫັນຢູ່ໃນທົ່ວປະເທດລາວ ຢູ່ທົ່ວປະເທດຈີນ ຢູ່ທົ່ວປະເທດອິນເດຍ ລະດັບຂອງໂລກນະຄັບ. ເອົາ ດຽວຈັ່ງວ່າກັນ ດຽວຈັ່ງວ່າກັນ. ມາແລ້ວ ເຈົ້າມາຫຼິ້ນນະຄອນສີປະເສີດ ເຈົ້າຮຽນໜັງສືຈົບປະລິນຍາເອກບໍ່ຄັບ? ພາສາລາວອັງກິດໄດ້ບໍ່ຄັບ? ບໍ່ໄດ້ ບໍ່ໄດ້ ບໍ່ໄດ້. ພາສາຈີນ ບໍ່ໄດ້. ອິນເດຍ ບໍ່. ໄທ ບໍ່ ຄັບ. ສັນເອກນະຄັບ. ພີ່ນ້ອງເອີຍ ພັກຜ່ອນ ພັກຜ່ອນເດີພໍ່ຕູ້ເດີ ພັກຜ່ອນ. ໄດ້ມາຫຼິ້ນເຮືອນເຮົານີ້ນະຄັບ. ເຮືອນເດີ. ໂອເຄ ໂອເຄ. ເຮືອນ ສະບາຍດີ ສະບາຍດີ ສະບາຍດີ. ໂອເຄ ເຮືອນລູກນະຄັບ. ໂອເຄ ໂອເຄ ເຮືອນລູກກັບທຸກຍາກນະຄັບ. ໂອເຄ ໃຄກວ່າທຸກງ່າຍລະວ່າ. ເອີ ທຸກຍາກ ທຸກຍາກຍັງດີແຫຼະ ໃຄກວ່າທຸກງ່າຍ ທຸກງ່າຍນີ້ ໂອ້ຍ ລຳບາກເລີຍ. ຂອງຝຣັ່ງອາເມລິກາຕີເດ້ຄັບ ໄມ່ຢ້ານຝຣັ່ງອາເມລິການະຄັບ ເອົາຈີນຕີນະຄັບ ອິນເດຍນະຄັບ. ມາກ່ອນພີ່ນ້ອງເອີຍ ປຸບກ່ອນ. ເອົາເສຍເນາະ ທີວີເລີຍເນາະ. ເອົາໄວ້ນຳບໍ່ເປັນຂ້ອຍເນາະ ລາວເມົາແດ່ຫັ້ນແຫຼະພີ່ນ້ອງເອີຍ. ເມົາ ເມົາ ເມົາແດ່ ເມົາຫຼາຍ. ມາເດ ໜຶ່ງນີ້ລະກ່ອນ. ເອີ ໄມ້ອັນນີ້ນະ ເຮົາຈະເອົາມາເຮັດໄມ້ເຊັນພີ່ນ້ອງເອີຍເນາະ ໄມ້ເຊັນ ໄມ້ເຊັນຕັ້ງລຽງຫັ້ນແຫຼະ. ໄມ້ເຊັນ. ດຽວວາງດີໆເດີ ເອີ ຕ້ອງເປັນຄົນນັ້ນ. ປາດໂທ້ເນາະ. ອັນນີ້ຊິເສັ້ນຜາບໍ່ນີ້? ໃຜ? ເສັ້ນຜາບໍ່? ເອີ ເສັ້ນຜາຕົວນີ້ ໄມ້ເສັ້ນຜາ ແລ້ວກະກັບຕົວນັ້ນໄມ້ແປ້ນປູຕົວນະ ປູພື້ນເດ້ ແປ້ນປູພື້ນ. ຍັງກົບ ສ່ວນວ່າກົບນີ້ ຖ້າໄດ້ມີງົບບໍ່? ກົບນີ້ສັ່ງອີກຕົວໜຶ່ງ. ກົບນີ້ບໍ່ມີ ເພາະວ່າເຮົາຍັງບໍ່ໄດ້ເວົ້າກັນກັບຜູ້ໃຫຍ່ເພິ່ນນະ ຜູ້ໃຫຍ່ ເວົ້າຕອນທີ່ເຮົາຄຸຍກັບຊ່າງນະວ່າ ຊິໃຊ້ຜ້າກະຕ່າ ແລ້ວຊິເອົາຕົວນີ້ຕັ້ງສາກຂຶ້ນ ແລ້ວຊິເຮັດເປັນວົງກົບປະຕູເລີຍນະ. ແລ້ວບັດນີ້ຄັນວ່າ ອັນນີ້ກໍຍັງບໍ່ຮູ້ວ່າຊິໃສ່ຫຍັງນະ ຫຼືວ່າ ອັນຄືວ່າເອົາແບບເກົ່າກໍເຮັດແບບເກົ່າໄປເລີຍ. ອັນຄືວ່າເພິ່ນວ່າ ເອີ ເຮັດແບບວ່າເອົາຕົວນີ້ເຮັດເປັນວົງຢ້ຽມວົງຫຍັງໄປເລີຍ ແລ້ວເຮົາກໍເອົາຕົວນີ້ຕັ້ງເລີຍ. ມີໜ້າຕ່າງວ່າຊັ້ນເຖາະ. ເອົາຕົວນີ້ເຮັດເປັນ ເອົາຕົວນີ້ເຮັດເປັນຂອບມັນເລີຍຊີ້ນະ ເຮັດຕີຂອບເປັນວົງກົບເລີຍເນາະ. ແຕ່ວ່າເລື່ອງຄວາມງາມມັນກໍບໍ່ສ່ຳ ບໍ່ສູ້ວົງກົບ ວົງກົບ. ແຕ່ວ່າຄັນວ່າເຮົາ ເອີ ມັກງາມບໍ່ ວົງກົບ ກໍຄືວ່າມັກທຳມະດານີ້ແຫຼະກໍໄດ້ ເອົາຕົວນີ້. ງາມກໍວົງກົບແລ້ວລະອຽດແນ່ ມັນໄດ້ສາກ ເພາະວ່າຕົວນັ້ນເປັນວົງຂອງມັນຢູ່ແລ້ວເນາະ. ມັນຊິໄດ້ນີ້ເລີຍເດ້. ຮຽບຮ້ອຍ ນີ້ກໍໂຕແລ້ວ ເອົາສອງໂລດ ໂຕແລ້ວງ່າຍ 51 ເທື່ອບໍ່ໄດ້ເນາະ. ໂອ້ຍ ທີລະຄູ່ ທີລະຄູ່ນີ້ຍັງບໍ່ແຮງເລີຍ. ໄອ້ລະວ່າກ່ຽວເຂົ້າກ່ຽວນ້ຳແລ້ວເບິດລະບໍ່ຊ່ວງນີ້? ແລ້ວເດີ. ເອີ ເອົາ ຕໍ່ອີກເດີ ພີ່ນວນ ຕໍ່ອີກກຸ່ມເດີໄມ້ນີ້. ນອນຫຼັບຢູ່ບໍ່ເນາະ ມື້ແລງນີ້ເນາະ? ຍັງໄມ່ນອນຄືນເດ້ມື້ແລງ. ໂອ້ ສັງກະສີກັບໄມ້ໂຊລາ ທັງໄມ້ ຖືວ່າພໍ ພໍຫຼືບໍ່ພໍກໍຢູ່ໃນນີ້ບາດນີ້ພີ່ນ້ອງເອີຍ ຕິດຕາມເບິ່ງ ຖ້າເບິ່ງວ່າຊ່າງເພິ່ນເຮັດບາດນີ້ນະ. ໂດຍ ຢູ່ໃນນີ້ ຮະ ສ້າງບ້ານໃຫ້ເອງບໍ່? ສ້າງບ້ານ ສ້າງກັບບ້ານ ສ້າງໃນບ້ານເລີຍບໍ່? ໂດຍ ໂດຍ ໃນບ້ານເລີຍ ສ້າງກະ ສ້າງກະສ້າງໃນບ້ານເລີຍ ເອີ ສ້າງກະສ້າງໃນບ້ານເລີຍ. ເອີ ໃນບ້ານໄປສ້າງເອງ. ຢາກຂຶ້ນໄປເທິງຢູ່ ແຕ່ວ່າມັນຍັງຂຶ້ນຍາກຢູ່. ຕ້ອງມີບັນໄດກ່ອນ. ໄດ້ບໍ່ ມີບັນໄດເວີຍ. ບໍ່ ຖ້າເພິ່ນປູພື້ນກ່ອນເນາະ. ແມ່ນເດ້ ເພິ່ນເຮັດບັນໄດທາງໄຕ່ຂຶ້ນເລີຍເດ້ນະ. ບັນໄດບໍ່ນັ້ນລະ? ໂອ້ໂຫ ບັນໄດກະ ໄມ້ມັນກະຍາວ ມັນກະບໍ່ໃຊ່ເດ້ນີ້ລະ ໄມ້ຍາວນະ. ຍັງວ່າເພິ່ນເຮັດບັນໄດແບບເພິ່ນປີນຂຶ້ນໄປ. ເອີ ໄຕ່ຕົວນັ້ນແຫຼະເພິ່ນຂຶ້ນ ເຮົາຂຶ້ນບໍ່ໄດ້. ຖ້າເພິ່ນປູພື້ນກ່ອນ ຂາຍັງບໍ່ສັ່ນປານໃດ. ໄຕ່ຂຶ້ນ ເຂົາເຈົ້າເຮັດບັນໄດຂຶ້ນໄປງ່າຍເລີຍ ໄຕ່ຂຶ້ນ ແຕ່ເຂົາເຈົ້າເຮັດຂຶ້ນໄປຊີ້ ເຂົາເຈົ້າປີນເອົາໂລດ. ມີທັງໄມ້ເນາະ ມື້ນີ້ເນາະ ປູເອົາມາໃຫ້ແລ້ວ ຄົບນະ. ຕະປູໃຫ້ເພິ່ນແວະເອົາຢູ່ຮ້ານເລົ່າເສົາຫັ້ນເດ້. ເອີ ໃຫ້ເພິ່ນເອົາມາໃຫ້ກ່ອນ ເພາະວ່າຢ້ານວ່າບາງເທື່ອມື້ໃດເຮົາບໍ່ໄດ້ມາ ກໍເພິ່ນມີເຫຼັກຕະປູຕອກໂລດຊີ້ນະ. ເພາະວ່າຕົວນັ້ນນະ ປູນກັບບລັອກນະ ມານຳຫຼັງກໍໄດ້ ມານຳຫຼັງກໍໄດ້ ມາເຮັດນຳຫຼັງ. ນີ້ແຫຼະ. ໂອເຄ ກອງເດັກປານໃດ ນັບຍາກແດ່ຈັກໜ້ອຍເດ້ເນາະ. ຄັນກອງລະອຽດນັ້ນຊິນັບງ່າຍແດ່. ຄົບຢູ່ດອກ ນັບຮຽບຮ້ອຍແລ້ວ. ຄົບແລ້ວເນາະ. ນັບຮຽບຮ້ອຍ ນັບຂຶ້ນ ລວມເບິດນີ້ພໍດີ ເຮົາຕັດໄມ້ຕົວໜຶ່ງອອກເນາະ. ແມ່ນ ໄມ້ລິ້ວເນາະ. ໄມ້ນິ້ວທີ່ວ່າຕອນແລກວ່າຊິໃສ່ຝາເດ້ ແຕ່ຕັດຕົວນັ້ນອອກ ຕັດຕົວນັ້ນອອກ ແລ້ວບັດນີ້ຍັງເຫຼືອຢູ່ 10,975,000 ກີບ. ບັດນີ້ເພິ່ນຫຼຸດໃຫ້ ຫຼຸດໃຫ້ 175,000 ເພິ່ນຂຽນໄວ້ໃນບິນນີ້ພີ່ນ້ອງ ຫຼຸດໃຫ້ເນາະ. ນີ້ເດ້ ເພິ່ນຂຽນໄວ້ນີ້ ແມ່ນແຫຼະ ຫຼຸດໃຫ້ ຫຼຸດໃຫ້ເນາະ ຫຼຸດໃຫ້ 175,000 ຍັງເຫຼືອຢູ່ 10,800,000. ແມ່ນໆ ພີ່ນ້ອງເອົາໄມ້ນຳເພິ່ນເລື້ອຍ ເພິ່ນກໍຫຼຸດໃຫ້ເນາະ ຂອບມຸກຂອບໃຈຫຼາຍໆ. ເພິ່ນຫຼຸດໃຫ້ຢູ່ເດ້ນີ້ ເພິ່ນຫຼຸດໃຫ້ ຕ່າງ ຕ່າງຊ່ອຍກັນໄດ້ແລ້ວເນາະ ຕ່າງຊ່ອຍກັນເລີຍ. ມາ ບ່າວແສນຊິຈ່າຍເງິນເພິ່ນກ່ອນບາດນີ້ ຄົບເນາະ ຄືກໍຊິຄົບເບິດຢູ່ດອກພີ່ນ້ອງເອີຍ. ຕາມນີ້ເຫຼັກຕະປູກໍມາແລ້ວ ຍັງແຕ່ບລັອກ 50 ກ້ອນກັບປູນສາມສອບ. ຮະ ເພາະເຫຼັກຕະປູກໍມາແລ້ວເດ້. ປະເພດບລັອກນີ້ແມ່ນເຮັດບັນໄດເນາະ. ແມ່ນແລ້ວ ກໍຕີນບັນໄດ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຍ້ອນແຕ່ບັນໄດເພິ່ນຂຶ້ນນີ້ແລ້ວ ມັນໄຕ່ເລີຍ ເພິ່ນເຮັດໄມ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕົວນີ້ 10 ລ້ານເດ້. ນັບເບິ່ງກ່ອນກໍໄດ້. ເອົາໄປ ເອົາເລີຍ ພັນລະລ້ານ ນັບເບິ່ງໂລດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເດລີນັບໝໍນີ້ 800,000 ເນາະ 10 ລ້ານ 800,000 ເນາະ. ເພິ່ນຫຼຸດໃຫ້ 175,000. ໃຫ້ຖື ເອົາຖືເອົາ ບໍ່ຢາກຖືປານໃດ ແມ່ນເງິນເຮົາເອງ. ມາກັນຈັກຄົນ? ມາຈັກຄົນ? ເງິນເຖົ້າແກ່ເດ້ ບໍ່ຢາກຖື. ຈະມາຈັກຄົນ? ສາມຄົນ. ສາມຄົນ. ແມ່ນ. ນີ້ເອົາໃຫ້ເຈົ້າຊື້ນ້ຳກິນ ສູ່ກັນກິນເດີ. ຊື້ນ້ຳສູ່ກັນກິນ. ຂອບໃຈຫຼາຍໆ ຄົບເນາະ. ພີ່ນ້ອງເອີຍ ຖືວ່າເພິ່ນລົດໃຫ້ຫຼາຍຢູ່ເນາະ ເພາະວ່າໃນບິນຕອນນັ້ນນະ ເພິ່ນຂຽນໄວ້ກະນັ້ນຢູ່ພີ່ນ້ອງເອີຍ. ເຮີ້ຍ ເທົ່າໃດ 800,000 ເນາະ. 800,000 ໄປແລ້ວ ດີໆ 10,800,000 880,000 880,000. ແຕ່ວ່າ ພີ່ນ້ອງເອີຍ ມາເອື້ອຍ ມານັ່ງຢູ່ພີ້ ມານັ່ງຢູ່ໄມ້ພີ້. ໂທ້ ຖືວ່າຄົບພີ່ນ້ອງເອີຍ ໄມ້ກະຄືເປັນປຽກໆເນາະ. ຢາງມັນເນາະ. ຮະ? ຢາງ ຢາງບໍ່? ມັນໄມ້ຍາງເນາະ. ໄມ້ຍາງ ເພິ່ນລ້າງບໍ່? ເພິ່ນລ້າງຢາງມັນອອກບໍ່? ຊິແມ່ນ ຢາງເນາະ. ຖືວ່າຄົບບາດນີ້ພີ່ນ້ອງເອີຍເນາະ. ມາ ມາ ຫຍັບມາພີ້ເອີຍ ມານະ. ອຳ ຢ່າດື້ເດີອຳ ຢ່າດື້ເດີ. ໄປກິນນ້ຳກໍຢາກນ້ຳ ຫຳ ໄປເອົານ້ຳນ້ອງກິນແດ່ ໄປເອົານ້ຳໃຫ້ນ້ອງກິນໄປ ຕັກນ້ຳໃຫ້ນ້ອງກິນໄປ. ເອົາໃຫ້ນ້ອງແດ່. ຢ່າກິນຫຼາຍເດີ ໄຂ້ເດີ. ຊັ້ນກໍບອກໄປເອົານ້ອງກ່ອນໄປ ດຽວເວົ້າວຽກກ່ອນໄປ. ເອີຍ ໄປຫຼິ້ນຢູ່ໃນເຮືອນເຮົາ ໄປຫຼິ້ນຢູ່ໃນເຮືອນໄປ. ເອົາ ຢ້ານຕົກໄປຫຳ ເອົານ້ອງກ່ອນໄປ. ຢ້ານຕົກໄປ. ໄປ ພານ້ອງໄປ ເຂົ້າໄປນັ່ງຢູ່ໃນກ່ອນໄປ. ນີ້ໄມ້ອັນນີ້ຈົມ. ມັນຈະ ດຽວຊິພາກັນລົ້ມໃສ່ໄມ້ໃສ່ຕອກ ເຈັບປວດຍ້ອນໄດ໋ເຮີ້ຍ. ບໍ່ແມ່ນດື້ພີ່ນ້ອງເອີຍເນາະ ເດັກນ້ອຍກຳລັງແບບຊົນຊ່ຳນີ້ເນາະ. ໂທ້ ໂອ້ຍ ນັ່ງຊີ້ໂລດແຫຼະ. ສະບາຍແຕ່ຜູ້ນີ້ແຫຼະ ຜູ້ນີ້ກໍຫ້ວຍ ໄປແຕ່ບໍ່ປ່ອຍໄດ້ນີ້ກໍໄດ້ ໄປວ່າງໆເລີຍ. ລັກຄືແຕ່ນອນ. ເບິ່ງກ່ອນ ເບິ່ງລາຄາເທົ່າໃດເດ້ພີ່ນ້ອງເອີຍ. ຕົວນີ້ 3,825,000 ເນາະ. ເພາະວ່າໂຕສັງກະສີນີ້ມັນກະມີແຕ່ລ້ານປາຍເນາະ ມີແຕ່ວ່າໃນສ່ວນຂອງຜູ້ໃຫຍ່ທາງບ່າວສາລີ ສົມທົບມານະ ດຽວບ່າວແສນຊິເປັນໄມ້ 48 ນີ້ເດີ. ໂດຍ. ເພາະວ່າຄືເພິ່ນສົມທົບ 3 ລ້ານເນາະ. ໂດຍ. ເພິ່ນສົມທົບ 3 ລ້ານ ແຕ່ວ່າມັນ 3,825,000 ກະຖືວ່າອີກປາຍມັນອີກກະເປັນສ່ວນເງິນຂອງທາງຜູ້ໃຫຍ່ທີ່ວ່າເພິ່ນສົມທົບມານີ້ເນາະ ທາງແມ່ເພັດ ແລ້ວກະເອື້ອຍບິ້ງເນາະ. ໂດຍ. ໂຕນີ້ບ່າວແສນຊິໄລ່ເປັນໄມ້ 48 ນີ້ເນາະ ເດີ ເດີ. ເງິນໂຕທີ່ວ່າບ່າວສາລີມາສົມທົບກີ້ນີ້ນະ 3 ລ້ານນະເດີ. ໂດຍ. ບ່າວແສນສົມທົບໃສ່ຊື້ໄມ້ນີ້ນີ້ ເພາະມັນ 3,800,000 ເດ້ ແຕ່ວ່າໂຕທີ່ມັນບໍ່ພໍນັ້ນກະເປັນສ່ວນເງິນຂອງທາງເອື້ອຍບິ້ງ ແມ່ເພັດເດີ. ໂດຍ. ໃສ່ນຳກັນພີ່ນ້ອງເອີຍ. ສະຫຼຸບແລ້ວກະເງິນຂອງທາງຜູ້ໃຫຍ່ເນາະ ຫຼືວ່າທາງເອື້ອຍຈູລີ ແລ້ວກະທາງແມ່ເພັດເນາະ ທີ່ວ່າເພິ່ນສົມທົບກັນເຂົ້າມາເດີ ເດີ. ໂດຍ. ມີທັງແມ່ເພັດ ແລ້ວກະທາງເອື້ອຍຈູລີ ແລ້ວກະທາງຜູ້ໃຫຍ່ຢູ່ຕ່າງປະເທດເນາະ ເພິ່ນບໍ່ໄດ້ປະສົງອອກນາມທ່ານນີ້ພີ່ນ້ອງເອີຍ. ແລ້ວກະເພິ່ນສົມທົບມາ 3 ລ້ານ. ເບິ່ງກ່ອນ ລວມທັງໝົດເບິ່ງກ່ອນ ມັນເປັນເທົ່າໃດບາດນີ້. ເພາະວ່າຍັງບລັອກເນາະ ຍັງບລັອກ ກັບປູນເນາະ. ໃຊ້ໂທລະສັບຂ້ອຍໜ້ອຍໜຶ່ງ ໃຊ່ບໍ່? ບໍ່. ໄປເດີເຮີ້ຍ ທາງນີ້ເຮີ້ຍ. ເສື້ອເຂົ້າເສື້ອຫວດ ໄປຫາໄປໜຶ້ງເຂົ້າໄປ. ບອກງ່າຍເດ້ເຮີ້ຍວ່າເນາະ ໃຜຊິບອກຍາກເວີຍ. ຄ່ຳແລ້ວເນາະ ໜຶ້ງເຂົ້າເປົ່າໄຟແລ້ວບາດນີ້ ຢູ່ຄົວກິນແລ້ວບາດນີ້. ເພາະວ່ານີ້ເພິ່ນລົດໃຫ້ນຳພີ່ນ້ອງ ເບິ່ງກ່ອນ. 10,800,000 ໂຕນີ້ ບວກ 6,560,000 6,560,000 ແລ້ວກະບວກ 800,000 ເນາະ ໂຕອັນວ່າບລັອກກັບອັນເຫຼັກຕະປູກັບປູນເນາະ. ແຕ່ວ່າຕອນນັ້ນຍັງບໍ່ທັນໄດ້ຈ່າຍໂຕນັ້ນພີ່ນ້ອງເອີຍເນາະ. ລວມທັງໝົດ ພໍດີລວມມູນຄ່າທັງໝົດນະ 18,160,000 ລວມມູນຄ່າທັງໝົດນະເດີ ເດີ. ແຕ່ວ່າໂຕ 800,000 ນີ້ເຮົາຍັງບໍ່ທັນໄດ້ຈ່າຍ. ເງິນໂຕທີ່ວ່າເຫຼືອນີ້ ເຮົາກໍຈະເອົາໄປຈ່າຍອັນໃດເກາະ ຄ່າດິນບລັອກກັບເຫຼັກຕະປູ ແລ້ວກໍກັບປູນ ພີ່ນ້ອງເອີຍ. ເພາະວ່າເພິ່ນຍັງບໍ່ໄດ້ມາສົ່ງໂຕນີ້ນະ. ນີ້ ພໍດີ 18,160,000 ທັງໝົດທັງມວນເດີ ເດີ. ເງິນຂອງທາງແມ່ເພັດ ພີ່ນ້ອງເອີຍເນາະ ເງິນຂອງທາງແມ່ເພັດກະລວມທັງໝົດນະ ທີ່ວ່າເພິ່ນຝາກມາຊື້ເຄື່ອງຊື້ຂອງ ກະແມ່ເພັດກັບເອື້ອຍຈູລີເນາະ ສອງທ່ານເພິ່ນລວມກັນ ພີ່ນ້ອງເອີຍ ກະ 15,300,000 ນີ້ແຫຼະ. ແລ້ວກະມື້ນີ້ທາງບ່າວສາລີເພິ່ນມາສົມທົບຊ່ອຍ 3 ລ້ານເນາະ ພໍດີເປັນ 18 ລ້ານ 18 ລ້ານປາຍ ພີ່ນ້ອງເອີຍ. ລວມທັງປາຍມັນຕະກີ້ນະມັນ 300,000 ແຕ່ວ່າເຮົາໄລ່ນີ້ນະ. ໂດຍ. ວັນນີ້ເພິ່ນລົດໃຫ້ເດ້ ກໍຍັງເຫຼືອຢູ່ແສນປາຍ. ພີ່ນ້ອງເອີຍ ບໍ່ທຳມະດາ ເກືອບ 20 ລ້ານເນາະ. ເຮືອນເບິດຫຼາຍຢູ່ແລ້ວພີ່ນ້ອງເນາະ. ນີ້ແຫຼະ ແຕ່ວ່າໄດ້ເຮືອນງາມແລ້ວກໍຮັກສາເອົາແລ້ວເອື້ອຍກໍໄດ້. ໂດຍ. ປັດກວາດທຳຄວາມສະອາດແລ້ວ. ມາ ໃສ່ໄມກ່ອນ. ມີແຕ່ບອກລູກບອກເຕົ້ານຳເດີ ເດີ. ໂດຍ. ເວລາຜູ້ຄົນມາໃຫ້ເພິ່ນສະບາຍດີ ທາງຜູ້ໃດມາກໍຕາມເນາະ. ໂດຍ. ທີ່ວ່າມາຖ່າຍທຳ ຫຼືວ່າແຕ່ລະຄູ່ແຕ່ລະຄົນເຂົ້າມາ. ໂດຍ. ໃຫ້ບອກລູກ ບອກສອນລູກຫັ້ນແຫຼະເນາະ ວ່າເວລາທາງຜູ້ຫຼັກຜູ້ໃຫຍ່ເພິ່ນມານະ ໃຫ້ຍົກມືສະບາຍດີເນາະ. ໂດຍ. ເພາະວ່າທີ່ຜ່ານມາວ່າແສນກໍບອກມາຕະຫຼອດແລ້ວພີ່ນ້ອງເນາະ ແຕ່ວ່າເຮົາບໍ່ໄດ້ບອກຢູ່ໃນກ້ອງແບບຊີ້ ບອກຫຼັງໄມ ເຮົາກໍແນະນຳເພິ່ນທຸກຢ່າງຢູ່ເນາະ ແຕ່ວ່າມາກໍຍັງສາລະວົນປົນເປກັນຢູ່ ແຕ່ວ່າກໍບໍ່ຢາກໃຫ້ຖືສາພີ່ນ້ອງເນາະ ເດັກນ້ອຍມັນກໍບອກຍາກແດ່ນະ. ກະ ເຮັດຈັ່ງໃດຊະພີ່ນ້ອງເອີຍ ເຮົາກໍບອກເພິ່ນຢູ່ບາງສິ່ງບາງຢ່າງກໍ ແຕ່ວ່າເພິ່ນບໍ່ຟັງຫັ້ນນະ. ແຕ່ກໍແນະນຳບອກລູກຫັ້ນແຫຼະ ເວລາທາງຜູ້ຫຼັກຜູ້ໃຫຍ່ເພິ່ນມາກໍຍົກມືສະບາຍດີ ຈັ່ງຊັ້ນຈັ່ງຊີ້ກໍວ່າໄປເນາະ. ໂດຍ. ບອກລູກນຳບໍ່ໃຫ້ດື້ ກໍຄືວ່າບໍ່ຢາກເຂົ້າກ້ອງ ກໍຄືແບບໃຫ້ເພິ່ນໄປທາງໃໝ່ເລີຍກໍໄດ້ ບໍ່ເປັນຫຍັງເນາະ. ໃຄກວ່າເພິ່ນຊິມາວຸ່ນວາຍຫຍັງຢູ່ໃນນີ້ຫັ້ນນະ. ໂດຍ. ມັນເບິ່ງບໍ່ງາມ ເນາະ ບາງເທື່ອມີໄມ້ມີຕອກທັບແຫຼະ. ໂດຍ. ພີ່ນ້ອງເອີຍເນາະ ເຮົາກໍຢາກແນະນຳເພິ່ນເພີ່ມເຕີມຫັ້ນນະ ແຕ່ວ່າບໍ່ແຊນບໍ່ບອກຈັ່ງຊັ້ນຈັ່ງຊີ້ຫັ້ນນະ ເຮົາກໍຢາກແນະນຳເພິ່ນ ທາງເອື້ອຍເພິ່ນ ເພາະວ່າທີ່ເຮົາກໍບອກເພິ່ນຢູ່ ແນະນຳເພິ່ນຢູ່ ອັນໃດທີ່ວ່າມັນຈົບມັນງາມກໍບອກມາຕະຫຼອດຫັ້ນແຫຼະ ພີ່ນ້ອງເອີຍເນາະ. ຟັງຫຼືບໍ່ຟັງກໍຂຶ້ນຢູ່ກັບເພິ່ນເອງໂຕນີ້ເນາະ. ເຮົາກໍຢາກບອກເພິ່ນຢູ່. ກິນແຕ່ໄມ້ເນາະຜູ້ນີ້ເນາະ. ບໍ່ຟັງເລີຍເດັກນ້ອຍ. ແຕ່ວ່າຄືເວົ້າເດັກນ້ອຍເນາະ ກໍບໍ່ຖືສາເພິ່ນດອກ ພີ່ນ້ອງ ມັນກໍບອກຍາກເນາະ. ເພື່ອນນັ້ນມາຄັນຄໍບໍ່ອາຍ ເຫັນບໍ່? ໃຜ? ເດັກນ້ອຍບໍ່? ລູກລຸງທາງພຸ້ນ ຖ້າຄົນອື່ນຫັ້ນ ເຂົາໃຫ້ມາຜູກແຂນແລ້ວມາຕີໃນເຮືອນ. ມາຕີລູກເຈົ້ານີ້? ເອີ. ຕີເຮັດຫຍັງ? ຫຍອກກັນນີ້? ບໍ່ໄດ້ຫຍອກແລ້ວຜູ້ໃຫຍ່ ບໍ່ແມ່ນມັນຊິຫຍອກແລ້ວຜູ້ໃຫຍ່. ຕັ້ງຕີໂລດນີ້. ບັກອັນນັ້ນຂີ້ດື້ອີ່ຫຼີໃນບ້ານ ເຂົາວ່າໃຫ້ສະເໜີໃສ່ອັນນັ້ນພວກບ້ານເລີຍ. ຂ້ອຍວ່າຄັ້ງທີໜຶ່ງຂ້ອຍອະທິບາຍໃຫ້ເຂົາ. ຕີກັນຫຍັງເນາະ ຮັກແພງກັນແທ້ບໍ່ເນາະ ຫຼິ້ນນຳກັນ. ເອົາ ມີແຕ່ເອື້ອຍຂອບບຸນຂອບຄຸນເນາະ ທາງ ໂດຍ ຜູ້ໃຫຍ່ທີ່ວ່າຝາກເງິນຝາກຄຳມານີ້ແຫຼະ ພີ່ນ້ອງເອີຍເນາະ. ມູນຄ່າເຮັດເຮືອນເຮັດຊານນີ້ກໍບໍ່ໄດ້ໜ້ອຍໄດ໋ ພີ່ນ້ອງເອີຍ. ຖ້າວ່າເຮົາຫາເງິນເອງເຮັດເອງນີ້ ເອື້ອຍຄິດວ່າຊິໄດ້ງ່າຍຢູ່ບໍ່? ບໍ່ໄດ້ແຫຼະ ບໍ່ໄດ້ດອກ. ເອີ ນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ຄືທາງຜູ້ໃຫຍ່ເພິ່ນຊ່ອຍເຮົາ ເຮົາມານີ້ ຖືວ່າເອື້ອຍນີ້ເປັນຜູ້ໂຊກດີທີ່ສຸດແລ້ວ ພີ່ນ້ອງເອີຍເນາະ. ໂດຍ. ຖືວ່າມີບຸນວາສະໜາຕໍ່ກັນ ຈັ່ງໄດ້ຊ່ອຍກັນ ພີ່ນ້ອງເອີຍ. ມີແຕ່ຂອບບຸນຂອບຄຸນເພິ່ນເນາະ. ກິນແລ້ວ ໃຫ້ເພິ່ນຢູ່ດີມີແຮງ ພີ່ນ້ອງເອີຍ. ສາທຸ ຂອບບຸນຂອບຄຸນເດີຜູ້ໃຫຍ່ ແມ່ເພັດກັບເອື້ອຍຈູລີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້. ຜູ້ໃຫຍ່ອີກທ່ານໜຶ່ງເອື້ອຍ. ຕາມຜູ້ໃຫຍ່ຜູ້ໜຶ່ງ ໂດຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບແຂງແຮງຕະຫຼອດໄປ ສາທຸ. ໂດຍ ໂດຍ. ຕໍ່ອີກບໍ່ໄດ້ບໍ່ເອື້ອຍ? ສຸດແລ້ວບໍ່ນີ້? ເບິດແລ້ວເນາະ ເບິດເທົ່ານີ້ເນາະ. ໂດຍ ເບິດທໍ່ ເບິດນຳອັນຢູ່ດີມີແຮງໝັ້ນຍືນນີ້ແຫຼະ ພີ່ນ້ອງເອີຍເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີນີ້ກໍຄືວ່າສຸດແຫຼະ ພີ່ນ້ອງເອີຍ. ແມ່ນ. ຄຳອວຍພອນວ່າຊັ້ນຊະເນາະ. ກະຫັ້ນກະມີແຕ່ ຈັກແນວຊິເວົ້າໄດ້ຫຼາຍແຫຼະ ພີ່ນ້ອງເອີຍ. ທຸກຢ່າງ ເອີ ສຸຂະພາບເນາະ. ສຸຂະພາບຢູ່ດີມີແຮງ ມັນກະທຸກສິ່ງທຸກຢ່າງມັນກະຈະດີຂຶ້ນເອງເນາະ. ແມ່ນ. ຖ້າວ່າສຸຂະພາບເຮົາແຂງແຮງແມ່ນບໍ່ແຫຼະເນາະເອື້ອຍ? ໂດຍ. ສຸຂະພາບເຮົາແຂງແຮງ ມັນກະທຸກສິ່ງທຸກຢ່າງມັນກະດີຂຶ້ນ. ແມ່ນ. ເຮົາກະທາງບ່າວແສງກະຂໍຂອບບຸນຂອບຄຸນທາງຜູ້ໃຫຍ່ອີກເທື່ອໜຶ່ງເນາະ ທາງແມ່ເພັດ ແລ້ວກະທາງເອື້ອຍຈູລີ ແລ້ວກະທາງຜູ້ໃຫຍ່ອີກທ່ານໜຶ່ງເນາະ. ຂໍອະນຸຍາດເວົ້າແບບນີ້ເດີພີ່ນ້ອງ ເພິ່ນບໍ່ໄດ້ປະສົງອອກນາມເນາະ. ໂດຍ ທາງຜູ້ໃຫຍ່ທີ່ບໍ່ໄດ້ປະສົງອອກນາມເນາະ ກະຂໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ເມດຕາຊ່ອຍເຫຼືອທາງເອື້ອຍນວນເນາະ ທີ່ໃຫ້ມີເຮືອນມີຊານ ພໍໄດ້ຢູ່ໄດ້ຊົນໄດ້ເຊົາກັບລູກກັບເຕົ້າ. ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ເຮັດກິດຈະການເຮັດງານອັນໃດກໍຂໍໃຫ້ຮຸ່ງເຮືອງເນາະ ລາບລື່ນໄປດ້ວຍດີເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ສາທຸເດີເນາະ. ພີ່ນ້ອງເອີຍ ເພາະສະນັ້ນແລ້ວເວົ້າມັນກໍຊິຍາກໆແນວໜຶ່ງແຫຼະ ຫູຫຼັງຕັນນີ້ເນາະ. ກັບມາ ກັບມາບັດແຮງຫາຍໃຈ ທັງຢາກເວົ້າທັງຫາຍໃຈນັ້ນແຫຼະ ກໍປານນັ້ນເນາະ. ນັ່ງເດ້ ນັ່ງເດ້ລູກຫຼ້າ. ເອີ ເພື່ອນເດີ ຢ່າງໜ້ອຍອ້າຍບໍ່ມາໃຫ້ເດີ. ໄປ ໄປຫຼິ້ນຢູ່ພຸ້ນເຈົ້າ ໄປ ໄປເບິ່ງອ້າຍແກງເດີ. ເດີ ອີຫຼອຍເດີ. ນອນຫຼັບຢູ່ບໍ່ເນາະມື້ແລງນີ້ເນາະ? ຍໍຂຶ້ນເນາະ ພີມໝົດເດີ. ເອົາໃໝ່ເນາະ. ເອົາເຂົ້າ ເອົາໄຂ່ມາໃຫ້ແດ່ ໄຂ່ຢູ່ຫຼັງລົດນະ. ໄຂ່ ໄປແລ້ວເດີ. ນອນກໍລະມັດລະວັງຫັ້ນແຫຼະ ໃຫ້ວ່າເນາະ ກາງຄ່ຳກາງຄືນ. ໃຊ່ ດອກມີເອົາຈໍເຝົ້ານຳຢູ່ລະວ່າ. ນີ້ແມ່ ນີ້ ຈົ່ມຂຶ້ນມາຊິ. ເອີ ຈົ່ມໃສ່ກັນ. ອໍ. ບໍ່ມີແນວມັດໄວ້ເນາະ ຈົມຂຶ້ນມາ ລະວັງຍາກຢູ່ເດ້ມື້ແລງອີກເນາະ. ເອົາ ຊື້ໄຂ່ມາແຕ່ໜຶ່ງນີ້ເດີ ເອົາໄວ້ຕົ້ມສູ່ລູກສູ່ເຕົ້າກິນ. ຂະໜົມກໍບໍ່ໄດ້ຊື້ມາດອກ ບໍ່ຕ້ອງກິນຂະໜົມເນາະ. ເປັນຫວັດເປັນໄອ ເປັນໄອ. ນີ້ແຫຼະ ໄຂ່ນີ້ຄືມີໂປຣຕີນໄດ້ພີ່ນ້ອງເອີຍເນາະ. ນ້ອງກິນ ເບິ່ງນ້ອງນຳເດີ ເຈົ້າກໍເວລາແມ່ຄຸຍວຽກຄຸຍງານກໍເບິ່ງນ້ອງນຳເດີ. ເບິ່ງເອົາໄດ້ ເຫັນບໍ່ເນາະ ບໍ່ແມ່ນວ່າຊິຖ່າຍ ແຕ່ວ່າບອກເອົາ ອັນໃດທີ່ວ່າຊ່ອຍແມ່ໄປໄດ້ກໍຊ່ອຍກັນໄປ. ເພາະວ່າທາງຜູ້ຫຼັກຜູ້ໃຫຍ່ກໍເພິ່ນກໍເບິ່ງເຮົາຢູ່ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ເພິ່ນເບິ່ງເຮົາ ເພິ່ນເຫັນເຮົາຢູ່ຕອນນີ້. ກໍສັງກະສີຫັ້ນ ເພາະມື້ອື່ນ ມື້ຮືໃຫ້ພວກຫຼານນະຂຶ້ນປາງເທິງ. ບໍ່ໝັ້ນໃຈບໍ່ ປະໄວ້ຂ້າງລ່າງ? ບໍ່ໝັ້ນໃຈບໍ່ໄດ້. ມື້ຄືນນີ້ເຂົາຍັງລັກເປັດເຮືອນຫຼັງນະ ໄລ່ກັນອຶກທຶກຕອນ 11 ໂມງ. ເຂົາຂີ່ລົດຈັກ ກໍມີແຕ່ຂີ້ລັກແທ້ເອື້ອຍ ເປັນຈັ່ງໃດ? ຈັກ ເນາະ. ເນາະ ຈັກບ້ານນີ້ ຈັກບ້ານ ບໍ່ ຕາມທີ່ເຮົາໄປແຕ່ລະໝ່ອງແຕ່ລະບ້ານກະ ມັນຕັ້ງບໍ່ຄືກັນອີ່ຫຼີ. ແມ່ນ ບາງບ້ານກະບໍ່ໄດ້ເປັນຫຍັງ ທຳມະດາ. ອັນນີ້ກະທີ່ເຮົາມາເຮົາກະຢ້ານໆຢູ່ພີ່ນ້ອງເອີຍເນາະ. ມັນກະແປກໆຢູ່ຫັ້ນນະ. ໂດຍ ແປກໆສັນຫຼັງຢູ່. ມື້ນັ້ນກະຄຸຍກັນຢູ່ນີ້ກະຄົນຕີກັນ ມື້ນັ້ນກະ ໂອ້ຍເນາະວ່າ ໂອ້ຍ ບໍ່ທ່າລູກພັດກະຢ້ານ ກະຢ້ານຢູ່. ອ້າຍຫັນນ້ອງກິນໃຫ້ສັ່ງລະ. ເອົາ ມີແຕ່ວ່າຈັ່ງຊັ້ນແຫຼະເລີຍເດີ. ໂດຍ ທາງພວກນ້ອງນຸ່ງກະຊິໄດ້ກັບບາດນີ້. ໂດຍ ມີຫຍັງກະເບິ່ງນຳຊ່າງເພິ່ນນັ້ນແຫຼະເດີ. ຄັນຄືວ່າບໍ່ແຊນບໍ່ມາກະເພິ່ນຊິເຮັດ ແຕ່ວ່າຫາກມື້ຊ່າງເພິ່ນມາເຮັດທຳອິດປີ ເຮົາກະຊິມາຢູ່ດອກ ຊິມາເບິ່ງຢູ່. ມາເບິ່ງນຳເພິ່ນນັ້ນແຫຼະວ່າເພິ່ນເຮັດຫຍັງນຳແດ່ຊີ້ນະ. ໂດຍ ເບິ່ງຫັ້ນແຫຼະ ພໍຫຼືບໍ່ພໍກະຖ້າເບິ່ງນຳກັນ ຢູ່ໃນນີ້ແຫຼະພີ່ນ້ອງ ເຄື່ອງຂອງເຮົາກະໄດ້. ອ້າຍ ກິນແລ້ວອ້າຍ ກິນໃໝ່ເລີຍ. ອາໄສໝານີ້ແຫຼະ ນອນນີ້ ນອນເຝົ້າ. ບໍ່ຕ້ອງນອນເລີຍ ອາຈໍ ບໍ່ຕ້ອງນອນມື້ແລງນີ້. ກາງເວັນຈັ່ງນອນເອົາ. ມາເລີຍ ໄມ້ມາ ໄມ້ມາ ບໍ່ແສນມາ. ໄປຊະພີ່ນ້ອງເອີຍ ທາງເຮົາກະຖືວ່າຈົບສຳເລັດພາລະກິດເນາະ ມອບເຄື່ອງໃຫ້ທາງເອື້ອຍເພິ່ນເປັນທີ່ຮຽບຮ້ອຍແລ້ວ. ຖືວ່າມື້ນີ້ກະໄວຢູ່ ເພາະວ່າເຮົາມາໄລ່ເອົາເລື່ອງລາຍການໃໝ່ນີ້ ຕັ້ງແຕ່ມື້ນັ້ນພຸ້ນແຫຼະ. ພໍດີມື້ໜຶ່ງເຕັມໆເລີຍແຫຼະ ມາໄລ່ນັ້ນນີ້ ຫຼາຍຢ່າງຫຼາຍຢ່າງ ເພື່ອຊິໄດ້ມາແຕ່ລະອັນນີ້ກະບໍ່ໄດ້ນັ້ນແຫຼະພີ່ນ້ອງເອີຍ. ເຮົາຕ້ອງເອົາລະຄຸ້ມລາຄາຊະກ່ອນນະ. ຕ້ອງໄດ້ໄປແຈ້ງລະຄຸ້ມລາຄາເພິ່ນກ່ອນ. ສັງກະສີກະເບິ່ງກ່ອນ ເພິ່ນມຸງເບິ່ງກ່ອນເນາະ. ພໍຫຼືບໍ່ພໍກະຈັ່ງວ່າກັນ. ປາໂທ້ ເຫຼັກຕະປູກະເກັບໄວ້ເນາະ. ບັກຫຼາຍໆເນາະເອື້ອຍເນາະ. ໂອ້ ພີ່ນ້ອງເອີຍ ບັກຫຼາຍໆໜຶ່ງ ໄມ້ແປ້ນປູໂຕນີ້ນະ. ນ້ອງໆ ໄປຊະພີ່ນ້ອງເອີຍເນາະ. ສຳລັບຄລິບນີ້ກະທາງເຮົາຈະຂໍໂຕລ່ຳລາໄປກ່ອນແລ້ວ. ນີ້ໄມ້ໂຊລາ ສັງກະສົມກະສີ ມາຄົບແລ້ວ. ເອື້ອຍ ມີແຕ່ວ່າເອົາໄມ້ ໂອ້ ບອກເອື້ອຍເພິ່ນຄືຊິງານໄດ້ຢູ່. ຢ້ານເດ້ ເດັກນ້ອຍເຕະສົ້ນມັນນີ້ ໂອ້ຍ ເບິດແລ້ວ. ບັງໄວ້ກ່ອນ ສ່ວນສັງກະສີ ໃຫ້ເດັກນ້ອຍເຕະໄດ້ ເບິ່ງເດີ. ແລ້ວເອົາໄມ້ແລ້ວໄປເຕັງໄວ້ນີ້ເອື້ອຍ. ເຕັງໄວ້ນຳ ຢ່າວ່າມັນໄຄແດ່ ມັນຫຼາຍອັນແດ່ ເຕັງໄວ້ເພິ່ນກະຊິ ເພື່ອເກັບໄມ້ນີ້ເບິດກະ ຫ້ວຍ ເຕີບໜຶ່ງຢູ່ເດ້. ປະມານນີ້ ເຮືອນເພິ່ນກະໃສ່ຂ້າວເປັນທີ່ຮຽບຮ້ອຍແລ້ວພີ່ນ້ອງ ໃສ່ຄົມໃສ່ຂ້າວເນາະ. ມາຄົບກັນແລ້ວ ເຄື່ອງຂອງເພິ່ນບາດນີ້ ຄົບກັນແລ້ວເນາະ. ເຮືອນຊານເພິ່ນກະຫຼັງໃໝ່ຫຼັງງາມ ສູງຄັກຊ້ຳພີ່ນ້ອງເອີຍ. ໂອ້ ຫຼັງບັກໃຫຍ່ເນາະ ເນາະ. ເອົາ ໂອເຄແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກໍລ່ຳລາໄປກ່ອນ, ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ. ຄຳເວົ້າຄຳຈາໃດທີ່ບໍ່ສົມມາພາຄວນເນາະ, ບໍ່ສຸພາບຈັ່ງໃດກໍຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີ. ສະບາຍດີ ສະບາຍດີເນາະ.